ນຳສວນໝາກເຜັດໝາກເຂືອ ຕັດແຕ່ງ ກິ່ງໄມ້ໝາກລິນຈີ ໄດ້ຕອນມາແລ້ວ ດຽວນີ້ເຮົາມາຕັດແຕ່ງ ຕັດແຕ່ງກິ່ງໄມ້ໝາກລິນຈີ ສວນໝາກລິນຈີເດີນີ້ ເອົາມາຕັດແຕ່ງມັນ ມາເບິ່ງວິທີຂັ້ນຕອນການຕັດແຕ່ງ ວິທີການຕັດແຕ່ງໝາກລິນຈີເນາະ ໄປທາງໃດກໍໄປນັ້ນ ແຕ່ງຄືກັນ ລິກິ່ງແໜງບໍ່ໃຫ້ມັນແຕກກິ່ງຫຼາຍເນາະ ກິ່ງແໜງກໍລິໃບມັນເນາະ ເພື່ອໄດ້ຮັບແສງສະຫວ່າງທົ່ວເຖິງກັນ. ໄປໄກ ກິ່ງໄມ້ໝາກລິນຈີ ດຽວນີ້ເຮົາໄດ້ຕອນແລ້ວເນາະ ເຮົາໄດ້ຕັດໄດ້ແຕ່ງກິ່ງມັນເນາະ ໃຫ້ມັນໄດ້ຮັບແສງສະຫວ່າງທົ່ວເຖິງກັນ. ນີ້ຄືຕົ້ນ ໃຫ້ໄດ້ຮັບແສງສະຫວ່າງ. ເປັນລິໃບມັນອອກຈຳນວນໜຶ່ງເນາະ. ຕັດກິ່ງແໜງ ວ່າສຳເລັດ ໄປເບິ່ງຕົ້ນຕໍ່ໄປ. ຕົວຢ່າງຄືກິ່ງນີ້ເນາະ ກິ່ງນີ້ແມ່ນຢູ່ ມັນຢູ່ບ່ອນທີ່ບໍ່ແອອັດ ແຕ່ເຮົາກໍລິຖິ້ມໄດ້ເນາະ ເພາະວ່າມັນເປັນກິ່ງທີ່ບໍ່ສົມບູນແລ້ວນະ ແຕ່ຍອດມັນຕາຍແລ້ວນີ້ເນາະ ອອກມາກໍບໍ່ໃຫຍ່ແລ້ວນີ້ ອອກເນາະ. ຖ້າເຮົາບໍ່ອອກ ມັນກໍຊິມີມົດ ມີແມງ ມີໜູມາເຮັດ ອັນນີ້ຍົກຕົວຢ່າງກິ່ງນ້ອຍໆແນວນີ້ເນາະ ມັນຕິດກັບກິ່ງໃຫຍ່ນີ້ ມັນກໍບໍ່ໃຫຍ່ແລ້ວ ມັນກໍຊິສ່ຳນີ້ ເຮົາກໍລິອອກເນາະ. ເນາະ ເຮົາລິອອກ ມັນກໍຊິມີແສງສະຫວ່າງຂະໜາດນີ້ເນາະ ສອງກິ່ງແນວນີ້ເນາະ ມັນເປັນສອງກິ່ງແນວນີ້ເນາະ ບໍ່ຈຳເປັນຈົ່ງໄປຕິດກັນແນວນີ້ກໍໄດ້ ກິ່ງນີ້ອອກເນາະ. ເຮັດເບິ່ງເນາະ ກິ່ງນ້ອຍໆ ສອງກິ່ງນີ້ ກິ່ງໃຫຍ່ ກິ່ງນ້ອຍ ເອົາກິ່ງນ້ອຍນີ້ອອກ ເຫັນບໍ່ ມັນນົກໜ້ານີ້ ແລ້ວກໍຊິມີໜູ ນົກ ແມງໄມ້ມາເຮັດຮັງຢູ່ນີ້ເນາະ ແລະ ອັນນີ້ມັນເປັນກິ່ງແຍກອອກມານີ້ເນາະ ຫຼາຍກິ່ງນີ້ເນາະ ນີ້ກິ່ງໃຫຍ່ ກິ່ງນ້ອຍເນາະ. ເຮົາກໍໄດ້ລິກິ່ງນີ້ອອກເນາະ ເຮົາກໍລິໃບອອກຈຳນວນໜຶ່ງ ເພື່ອເປີດແສງໃຫ້ມັນເນາະ. ຕອນນີ້ກໍສຳເລັດ.